ຮູ້ລະບໍ່ວ່າງານໝ່ຳກັບໝ່ຳຟູດແຟກຳລັງຈະເລີ່ມຂຶ້ນແລ້ວ? ໃຜຈະໄປເລາະ ຢ່າລືມໄປແວ່ຮ້ານນີ້ເດີ. ຢູ່ຮ້ານເພິ່ນຈະມີທອດມັນກຸ້ງ ແລະ ເກີ້ຽວຕົ້ມໄສ້ແໜ້ນໆ. ສຳລັບທອດມັນກຸ້ງກ່ອງໃຫຍ່ແປດກ້ອນ 80,000 ກີບ, ກ່ອງນ້ອຍໄດ້ສີ່ກ້ອນ 40,000 ກີບ. ທອດມັນກຸ້ງໃໝ່ໆ ຮ້ອນໆ ຫອມໆ ກິນກັບແຈ່ວບວຍນະ ບອກເລີຍວ່າໂຄດແຊບ. ເພິ່ນຈະປັ້ນຢູ່ໜ້າຮ້ານ ແລະ ກະທອດສົດໃໝ່ຕະຫຼອດ ຄັກຢູ່ບ່ອນນີ້ແຫຼະ. ລະທີ່ເຫັນຢູ່ນີ້ຈະເປັນເກີ້ຽວຊົງເຄື່ອງເດີ. ໃຜໄດ້ມາເຫັນຕອນເພິ່ນຕັກຂຶ້ນໃໝ່ໆນີ້ ບອກເລີຍວ່ານ້ຳລາຍໄຫຼແນ່ນອນ. ເກີ້ຽວນະເດ້ງໆ ທຸກຄົນເອີຍ. ຈະມີສອງແບບໃຫ້ເລືອກ. ຖ້າເປັນກຸ້ງລ້ວນໄດ້ຫົກກ້ອນ ກ່ອງລະ 100,000 ກີບ. ຖ້າເປັນເກີ້ຽວໝູຍັດໃສ່ກຸ້ງໄດ້ເກົ້າກ້ອນ ກ່ອງໜຶ່ງ 80. ເວລາກິນກໍຈະລາດຊີອິ້ວດຳກ່ອນ ຕາມດ້ວຍແຈ່ວຊີຟູດສູດເດັດຂອງທາງຮ້ານ ແລ້ວກໍໂຮຍໜ້າດ້ວຍກະທຽມຈຽວເພື່ອເພີ່ມຄວາມຫອມ. ລະທຸກຄົນເບິ່ງເອົາຄວາມເປັນຕາແຊບເນາະ. ເກີ້ຽວໝູກຸ້ງສົດໃສ່ແໜ້ນໆ ເດ້ງໆ ໃສ່ຊີອິ້ວດຳກັບແຈ່ວຊີຟູດ ກິນຕອນຮ້ອນໆນີ້ ອູ້ຍ ຂໍບອກເລີຍວ່າໂຄດແຊບ. ແອດນີ້ໂຄດຢາກໃຫ້ທຸກຄົນໄດ້ໄປລອງຊິມເລີຍ. ທັງເກີ້ຽວ ແລະກະທອດມັນກຸ້ງ ຮ້ານເພິ່ນເຮັດໄດ້ດີແຮງ. ບໍ່ເຊື່ອລະພາກັນໄປລອງຊິມເບິ່ງເດີ ຢູ່ທີ່ຮ້ານໂຄດເກີ້ຽວ. ຮ້ານເພິ່ນມາລົງບູດຢູ່ທີ່ງານໝ່ຳກັບໝ່ຳຟູດແຟ ຕັ້ງແຕ່ວັນທີ 17 ຈົນເຖິງວັນທີ 23 ເດືອນ 3 2025 ນີ້. ງານເລີ່ມຕັ້ງແຕ່ 10 ໂມງເຊົ້າເປັນຕົ້ນໄປຈົນຮອດ 10 ໂມງແລງ. ແຕ່ວ່າບູດຮ້ານໂຄດເກີ້ຽວອາດຈະເປີດຊ້າໜ້ອຍໜຶ່ງເດີ ເພາະວ່າອາກາດຮ້ອນ. ຈຸດພິກັດແມ່ນລານນາກາມໍ ດ້ານຫຼັງຫ້າງພາກຊັນເລີຍເດີ.